ເຫັນບໍ່? ສະບາຍດີພີ່ນ້ອງ ປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ມາພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍເນາະ ບ່າວລາວແດນກິມຈິເດີ ໃນຊ່ອງແຊງມິນໂຮ Channel ກັກໂຕມື້ແລກເນາະ ມື້ແລກແຫກໝານ. ມື້ນີ້ມາກິນເຂົ້ານຳກັນພີ່ນ້ອງ ມາເບິ່ງວ່າອາຫານບ້ານເພິ່ນຊິມີຫຍັງແດ່. ນີ້ເຫັນບໍ່ ອາຫານເປັນກ່ອງເລີຍມາໃຫ້. ໜຶ່ງຈະມີເປັນຂົ້ວສະເຕັກ ສິ່ງທີ່ຂາດບໍ່ໄດ້ຄືກິມຈິ ກິມຈິມີທຸກຄາບເລີຍ. ອາຫານເປັນລາຍເສັ້ນຂອງເພິ່ນເນາະ. ທີສອງມາກະແມ່ນຂົ້ວ ຂົ້ວຫຍັງເນາະນີ້ເນາະ ຂົ້ວອັນນັ້ນນະ ນີ້ພີ່ນ້ອງ ມັນມີຫຍັງເກາະ ສາລີ ຂົ້ວສາລີໃສ່ລູກຊີ້ນນີ້ແຫຼະ ປະມານນີ້ ແລ້ວກໍມີສາຫຼ່າຍ ແລ້ວກໍມີຜັກດອງ ເຂົ້າປະມານນີ້. ມາ ມາພີ່ນ້ອງ ບໍ່ຊັກຊ້າເສຍເວລາ ຫຼັງຈາກເດີນທາງມາເມື່ອຍເບິດມື້ເບິດຄືນ ໂອ້ ເດີນທາງມາພີ່ນ້ອງເອີຍ ເມື່ອຍຫຼາຍ ບອກຄວາມເບິດ ບໍ່ເຄີຍຂີ່ຍົນ ແບບຂີ່ເຮືອໂລດບ້ານເຮົາ. ໂອ້ຍ ຂີ່ໄປຂີ່ໄປລະ ກ້ວຍຢູ່ຄືອູ່ນີ້ ນອນກະນອນບໍ່ຫຼັບ. ຈັ່ງໃດກະໃສ່ນຳກັນພີ່ນ້ອງເອີຍ ອາຫານບ້ານເພິ່ນ ບາງຄົນກະອາດຊິມັກເນາະ ບາງຄົນກະອາດຊິບໍ່ປານໃດວ່າຊັ້ນຊະ ແຕ່ສຳລັບຂ້າພະເຈົ້ານີ້ກະຮູ້ສຶກວ່າໂອເຄຢູ່ ໂອເຄຢູ່. ສະເຕັກເນາະ ຈັດສະເຕັກກ່ອນຈັກບາດໜຶ່ງ ດຸຍ ສະເຕັກ ອັນນີ້ກ່ອນ ດຸຍໄດ້ພີ່ນ້ອງເອີຍ ນີ້ເຫັນບໍ່ ກິນສະໄຕແບບບ້ານເພິ່ນເນາະ. ແຊບໆ. ກິມຈິພີ່ນ້ອງ ກິມຈິ ຂາດບໍ່ໄດ້ເລີຍ. ໂອເຄ ຕົວນີ້ມັນສາຫຼ່າຍ ຖືວ່າມື້ແລກເນາະ ຂອງການກັກໂຕ ເພາະຍັງບໍ່ສຸດພີ່ນ້ອງເອີຍ ເມື່ອກີ້ ເລື່ອງການເດີນທາງມາ ໂອ້ຍ ຂີ່ຍົນມາ ເວົ້າຄວາມເບິດນີ້ຊະ ກໍເປັນຄັ້ງແລກ ບໍ່ຕ່າງຫຍັງກັບຂີ່ເຮືອ ເຮືອບ້ານເຮົານະ ຢູ່ຕາມເກາະແກ່ງສີພັນດອນ ກ້ວຍດອກແດກດອກແດກຢູ່ວ່າຊັ້ນ ຫຍັງໜ້ອຍເນາະ. ລູກຊີ້ນ ຂົ້ວລູກຊີ້ນໃສ່ຖົ່ວ ໃສ່ເຂົ້າໂພດ. ຕົວນີ້ສີເຫຼືອງໆ ເຫັນບໍ່? ແມ່ນຫຍັງເດນີ້? ຜັກດອງນີ້ບໍ? ຜັກດອງ ແຊບໆ. ຊບແລ້ວພີ່ນ້ອງ ແຊບຫຼາຍ. ມາ ມາເດີພີ່ນ້ອງເດີ ມາກິນເຂົ້າແລງນຳກັນ. ຜັກດອງພີ່ນ້ອງ ບໍ່ແນ່ໃຈວ່າຜັກອີ່ຫຍັງ ລຸຍຢ່າງດຽວສາຍເຮົາ. ກິມຈິ ແຕ່ກໍແຊບບໍ່ໄດ້ພີ່ນ້ອງ ແຊບຢູ່. ແຊບສຳລັບຜູ້ມັກພີ່ນ້ອງເອີຍ. ສະເຕັກຊີ້ນງົວ ແຊບ ຍອດຜັກ. ກິນເຂົ້າໄປ ນັ່ງເບິ່ງວິວ ວິວໃນຕົວເມືອງ ເພາະວ່າຕອນນີ້ກັກຕົວຢູ່ຊັ້ນ 16 ຂອງໂຮງແຮມ ຈັກຊິໂຮງແຮມຫຍັງບຸແຫຼະ. ວ່າຄວາມເບິດ ຄັນວ່າໄດ້ພັກສອງຄົນເນາະ ກະປະຢັດຄ່າໃຊ້ຈ່າຍໄປຕື່ມ ເພາະສອງຄົນຫານກັນເດ້. ພັກຜູ້ດຽວພໍດີຮັບເໝົາເຕັມໆໝົດແຫຼະ. ໂອ້ຍ ພີ່ນ້ອງເອີຍ. ຄຳໃຫຍ່ໆເບິ່ງ ຈັກບາດໜຶ່ງ ສວດໆເບິ່ງ ບ່ອນນີ້ ຄຳໃຫຍ່ໆໂລດ. ກັກໂຕຢູ່ຫ້ອງຈົນໄດ້ເປີດແອອຸ່ນເນາະ ອາກາດເຢັນນະ. ຄິດພໍ້ແລ້ວພີ່ນ້ອງ ພາສາເກົາຫຼີເພິ່ນເອີ້ນຊູຈໍນີ້ ແມ່ນບໍ່? ຊູຈໍ ສຸກະລັກ ສັດກະລັກ ປະມານນີ້ ຕາມບ້ານເພິ່ນ. ອາຫານບ້ານເພິ່ນຍາມທຸກຂະ ມີຜັກດອງ ກິມຈິ ເປັນເຄື່ອງຄຽງປະກອບໃນອາຫານ ຄືວ່າເປັນວັດທະນະທຳການກິນຂອງບ້ານເພິ່ນເນາະ ຕ້ອງມີອາຫານປະເພດນີ້ຢູ່ນຳ. ລາວໆ ແຕ່ຕອນເດ້ພີ່ນ້ອງເອີຍ ເຫັນບໍ່? ຢູ່ພີ້ກໍພໍດີຄ່ຳ 6 ໂມງປາຍ ເຂົາມາສົ່ງເຂົ້າແຕ່ລະມື້. ທາງບ້ານເຮົາກໍຄືຊິປະມານ 4 ໂມງເນາະ 4 ໂມງແລງ. ອີ່ມນະພີ່ນ້ອງເອີຍ ເພາະວ່າກິນເຂົ້າທັງ 2 ໂມງ ມາຮອດທີ່ພັກ ລົດຊາດໂອເຄຢູ່ ອາຫານບ້ານເພິ່ນ ສຳລັບຂ້າພະເຈົ້າກໍຮູ້ສຶກວ່າໂອເຄ ແຊບ. ເປັນຈັ່ງໃດພີ່ນ້ອງ ກະຝາກກົດໄລ້ ກົດແຊ ກົດ Subscribe ໃຫ້ເດີ ເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບອີກຕໍ່ໄປເນາະ ແລະ ຕິດຕາມໄດ້ໃນເພຈບ່າວລາວແລນກິມຈິ ຫຼືວ່າໃນ YouTube ກະແສງມິນໂຮ Channel ເນາະ. ເປັນຈັ່ງໃດກະມັກກະກົດໄລ້ ຖືກໃຈກົດແຊເນາະ. ຝາກເດີພີ່ນ້ອງເດີ ຂອບໃຈຫຼາຍສຳລັບມື້ນີ້ ພົບກັນໃໝ່ມື້ໜ້າເນາະ. ສະບາຍດີ.